ໃຫ້ທາງຄອບຄົວເພິ່ນເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກຕ່າງປະເທດ. ເບະເອີຍ ແພງແມ່ບໍ່ຫຼານນະ ລູບຫົວປານອັນລູກສາວລາວກໍໄດ້ ເບະເອີຍ ເບະເອີຍຢູ່. ເບະນີ້ຄືແມ່ເນາະ ແມ່ນບໍ່? ພໍ່ເດ້ຊະ? ບະ ບະ ພໍ່ບະແມ່ເບະ. ພີ່ນ້ອງເນາະ ໂດຍເນາະ ອັນຕອນແລກກໍວ່າຊິບໍ່ໄດ້ພາກັນປັບເນາະ. ເອົາ ດຽວໃຫ້ອ້າຍເພິ່ນກ່ອນ ຈັ່ງຊິໄດ້ຄຸຍກັນອີກຕື່ມອີກ ພີ່ນ້ອງເນາະ. ບໍ່ເປັນຫຍັງ ເປີດໄຟສາຍໃຫ້ແດ່ ໃຜກໍໄດ້ເນາະ. ເປີດໂຄມ ບໍ່ມີໂຄມ ບໍ່ເຫັນ. ໃສ່ອ້າຍມາພີ້ ອ້າຍເຈົ້າຊື່ຫຍັງເກາະ? ຄຳລາ. ອ້າຍຄຳລາ. ເຈົ້າ. ສະບາຍດີປ້າລຸງເພິ່ນແດ່ເນາະ. ໃສ່ພີ້ ເພິ່ນເບິ່ງຢູ່. ໂດຍ ໂດຍ ຈັກແສນກໍ 500,000 ເນາະ. 500,000. ອໍ ທາງນີ້ກຳລັງພາກັນນັ່ງກິນຢູ່ພີ່ນ້ອງ ບໍ່ໄດ້ຮູ້ຫຍັງຊ້ຳ ບຶ້ມບັ້ມ ບຶ້ມບັ້ມມາບັດ ເອົ້າ ແມ່ນຫຍັງເດ້ບາດນີ້ເນາະ. ເມື່ອທີ່ມັນລະກະລັບລົດ. ເອົາ ໜຶ່ງ ສອງ ສາມ ສີ່ ຫ້າ. ໂອເຄອ້າຍ ຂອບໃຈຫຼາຍໆເດີ ໂດຍເນາະ ໂດຍ ເບິ່ງກ່ອນ ພໍດີແລ້ວບໍ່ບາດນີ້ ເບິ່ງຄັກໆເດີບາດນີ້ເດີ. ຢາກມືດແດ່ພີ່ນ້ອງເນາະ ກໍຍັງບໍ່ເຫັນຫຍັງຊ້ຳ ໂທລະສັບກໍໄດ້. ໂທ້ ລາວຊື່ຫຍັງເກາະ ລືມຊື່ລາວແຫຼະ ລາວຊື່ຫຍັງເກາະ? ຄຳຫຼ້າ ອ້າຍຄຳຫຼ້າ ພີ່ນ້ອງເນາະ. ຕອນແລກອັນ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ຍັງແສບທ້ອງຢູ່ ຍັງບໍ່ເຊົາຢູ່ເນາະ. ຕອນແລກກໍຄິດວ່າທາງອ້າຍເພິ່ນຊິພາກັນເຮັດເອງໄດ໋ນີ້ເນາະ ເພາະວ່າຕອນແລກເນາະ ກໍບໍ່ເປັນຫຍັງຫັ້ນນະເນາະ ອັນນີ້ທ້າວຄວາມໄປກ່ອນວ່າບໍ່ເປັນຫຍັງ. ຕອນແລກລົມກັບນ້ອງເພິ່ນວ່າມີງົບຢູ່ 3 ລ້ານເນາະ ວ່າຊິເອົາລົດມາຟອດ ແລະໂອ້ລົມກັນຫວ່າງຄ່ຳນີ້ວ່າ ລົດຟອດນີ້ຢຸດຊິກ່ອນເນາະ ເພາະວ່າເກັບງົບໄວ້ເຮັດຢ່າງອື່ນເນາະ. ຕອນແລກເພິ່ນວ່າ 2 ລ້ານ ບາດນີ້ມາຕອນແລງນັ່ງກິນເຂົ້າ ເພາະວ່າບຶ້ມບັ້ມບຶ້ມບັ້ມຂຶ້ນ. ບອກມື້ນັ້ນມາຢູ່ພຸ້ນ ຢູ່ບັນດົງພຸ້ນ ລາວວ່າຈະໄດ້ 2 ລ້ານ ບໍ່ມີເງິນໃຫ້ ຢ່າແລ້ວວ່າລຳນີ້ໃຈ. ໂດຍເນາະ ບາດຫວ່າງຄ່ຳນີ້ ທາງອ້າຍເພິ່ນກໍບໍ່ໄດ້ມາແຈ້ງບ່າວເຜິ້ງຕື່ມອີກເດ້ພີ່ນ້ອງເນາະ. ບອກນ້ອງຊຽງແລ້ວມື້ນັ້ນ ວ່າຈະໄດ້ 2 ລ້ານ ແຕ່ລາວວ່າໄປຫາອີກລົດເດີ ວານນີ້ໄປຫາລົດ. ບ່າວຊຽງບໍ່? ແມ່ນແຫຼະ. ໂອ້ ໂດຍເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ກະມັນແລ້ວໆໄປ ວ່າຊັ້ນຊະເນາະ. ທາງນ້ອງໃຈດີກະຍັງບໍ່ຮູ້ສ່ຳໃດເນາະ. ເອົາ ໃຈດີເອີຍ ເອົາລະ ໃຈດີເອີຍ. ຄຳວ່າລາວຈະໄດ້ຄືກັນລ້ານໜຶ່ງບໍ່ 2 ລ້ານ ກະຈຳເປັນເຮົາຄິດເອົາເອງ. ບໍ່ ແຕ່ອັນນີ້ອ້າຍເພິ່ນບໍ່ໄດ້ມາແຈ້ງພີ່ນ້ອງເນາະ ກະບໍ່ໄດ້ຜິດຫຍັງດອກ ແຕ່ອ້າຍເພິ່ນບໍ່ໄດ້ມາແຈ້ງເລີຍ ເພາະວ່າອ້າຍເພິ່ນບໍ່ໄດ້ມາແຈ້ງບ່າວເຜິ້ງ ຫຼືວ່າທີມງານເລີຍນະ ບໍ່ມີໃຜຮູ້ ມີແຕ່ລົມກັບບ່າວຊຽງກັບ ລົມກັນໃນເລື່ອງລາຄາ 2 ລ້ານພຸ້ນພີ່ນ້ອງເນາະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເອົາ ກະໃຫ້ມັນແລ້ວມັນທົ່ວໄປເນາະ ເລື່ອງປັບດິນ. ຄ່ຳແດ່ໃນນັ້ນນະ. ອັນຄ່ຳນີ້ບໍ່ກ່ຽວເນາະ ມັນຢູ່ທີ່ວ່າ ເນາະ ມື້ນັ້ນເຂົາຈະໄດ້ແພກແຫຼະ ລ້ານໜຶ່ງ 2 ລ້ານພຸ້ນນະ. ໂດຍ ລາຄາມັນກໍດີຢູ່ ມີແຕ່ອັນນັ້ນ ມາເບິ່ງທາງນີ້ຕື່ມອີກ ອ້າຍ ມື້ນີ້ ອ້າຍ ອັນນະເນາະ ທາງນ້ອງຢາກຫວ່ານອີກເດີ ບັດນີ້ເດີ ສັບໃຫ້ມັນສະຫຼົບລົງເດີ ເດີ. ເຮົາຂຸດຕໍ່ອີກນີ້ ໄດ້ຢູ່ບໍ່? ໄດ້ ຂຸດເອງ ໄດ້ເນາະ. ເອົາ ມັນ ເຈົ້າວ່າແນວໃດ ເຈົ້າວ່າມັນງາມເຮັດເລີຍ. ເຮັດໂອເຄ ເລີຍເນາະ. ອັນນີ້ສຸຂ້ອຍບໍ່ໄດ້ມາຢູ່ນຳເຈົ້າດອກ ມີແຕ່ເຈົ້າແລ້ວກໍລູກ ໄດ້ເດີ. ໂດຍເນາະ ໂດຍເນາະ. ເອົາ ກໍມີແຕ່ວ່າມາທ່ອງເບິ່ງນຳກັນເບິ່ງລະ. ເນາະ ເອົາ ຂອບໃຈຫຼາຍໆ ມາເບິ່ງ ບ່າວຕູນ ມາ ເຮົາຊິມາເບິ່ງ ມັນອັນເຂົ້າທ່າຢູ່ບໍ່ລະ? ຮອດພີ້ເນາະ. ໂດຍ ເອົາ ຂໍຄິດນຳນ້ອງແລ້ວ ເຮົາກໍໄດ້ຜູ້ພັນນັ້ນແຫຼະ ເຫັນບໍ່? ລາວກໍເມືອແຕ່ເຮັດວຽກ. ໂດຍ ບັກຫຼ້າ ບັກຫຼ້າ ຍັງບໍ່ກ່ອນ ອັນຈັບເອົາບັກຫຼ້າກ່ອນ. ບໍ່ໄດ້ ເອົາໄດ້ ໃຫ້ເພິ່ນຈູດເອົາ. ຈູດເອົາ. ໂດຍເນາະ ເອົາກະຮອດພີ້ເນາະ ພີ້ເນາະ ກະ ໂອ້ຍ ທຳຫຍັງເຮີ້ຍນີ້ເຮີ້ຍ. ມີແຕ່ອ້າຍ ມື້ອື່ນອ້າຍໄປໃສຢູ່ບໍ່? ຢູ່ເຮືອນແຫຼະ. ອັນ ໃຫ້ເຈົ້າເຮັດເອົາໃຫ້ມັນງາມເດີອ້າຍເດີ ເພີ່ມເຕີມອີກເດີ. ຮະ? ໂດຍ ໂດຍ ໂດຍ. ເອົາເຮີ້ຍ ເນາະ ມີແຕ່ວ່າມື້ອື່ນໃຫ້ອ້າຍບົວລະບັດເອົາໃຫ້ລະອຽດເນາະ. ໂດຍ ໂດຍເນາະ ບໍ່ເອົາໄດ໋ບາດນີ້ມາແລ້ວ ບໍ່ເອົາເດີນະ ມາແລ້ວນັ່ງເກົາຂາຢູ່ເດີ. ໂດຍເນາະ ອັນນີ້ກໍທາງບ່າວເພິ່ງກໍຊິຂໍໂທດຂໍອະໄພພີ່ນ້ອງ ກໍບໍ່ໄດ້ວ່າສອນຜູ້ໃຫຍ່ດອກ ກໍ ໂດຍ ໂດຍ. ບໍ່ທັນລົດ ອໍ ໂດຍ ໂດຍ ໂດຍ. ມື້ອື່ນບໍ່ເຮັດ ບໍ່ ເພາະວ່າມັນຄ່ຳ ມັນເບິດເວລາເດ້ພີ່ນ້ອງ ກໍລາຄາກໍດີຢູ່ ກໍຖືວ່າຄຸ້ມພີ່ນ້ອງເນາະ 500,000 ແຕ່ວ່າອັນອີກ ແມ່ນ ອັນນີ້ບໍ່ ອ້າຍເພິ່ນກໍບໍ່ໄດ້ຜິດເນາະ ເພາະວ່າມັນກໍໄດ້ປຽບນຳເວລາເຮົາແດ່ ແຕ່ຢ່າງໜຶ່ງນີ້ຄືວ່າ ໃນທີມງານບໍ່ມີໃຜຮູ້ເລີຍຫັ້ນນະ. ນັ້ນເຮົາຂໍ ໂດຍເນາະ ບໍ່ໄດ້ແຈ້ງວ່າອັນລົດມາປຶບເນາະ ອັນນ້ອງໆ ອັນ 500,000 ເພິ່ນຊິຜ່ອນນີ້ ບໍ່ໄດ້ ອັນອ້າຍຂໍນຳຊີ້ນະ ກະດີແລ້ວ ກະດີໃຈນະພີ່ນ້ອງເນາະ ເອົາ ກະບໍ່ເປັນຫຍັງພີ່ນ້ອງເນາະ. ດີໃຈລາວວ່າ 500,000 ຄືເມືອນຳກອກ ເຂົາໄປເບິ່ງ 2 ລ້ານກໍຈະໄດ້ວ່າຢາ ໂດຍ ໂດຍເນາະ. ເອົາ ບາດນີ້ໃຫ້ທາງບ່າວຕູນເພິ່ນຊູມສ່ອງໃຫ້ເບິ່ງວ່າເປັນແນວໃດ ມື້ອື່ນໃຫ້ອ້າຍເພິ່ນຕື່ມອີກພີ່ນ້ອງເນາະ ໃຫ້ອ້າຍເພິ່ນປັດກັບເອື້ອຍເພິ່ນເດີ. ເຈົ້າ. ໂດຍ ໂດຍເນາະ ບໍ່ໄດ້ໄປໃສກໍຂຸດສະຫຼົບລົງມາໃຫ້ມັນງາມໆ ທາງໜ້າກໍໄດ້ ທາງໜ້ານຳແດ່. ເອົາ 10 ຊິຮ້າງ 20 ຊິຮ້າງ ໃຫ້ມັນຮ້າງໃຫ້ແຕ່ໜ້າສວນເນາະ ຮົ້ວຄາແຄ ຮອບບ້ານ ບ້ານຊ່ອງເຮືອນຊານເນາະ ບ່ອນຢູ່ບ່ອນເຊົາກະບົວລະບັດປັດເກຍເອົາແຫຼະເນາະ. ຂໍໂທດແລ້ວ. ໂດຍ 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 ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ເຈົ້າ ເຈົ້າ ເຈົ້າ. ເຮົາກໍຍິງລົດແລ້ວວ່າບໍ່ບືນ ໂດຍເນາະ ຄັນເຮົາກໍດີໃຈພີ່ນ້ອງເນາະ ໄດ້ໃນລາຄານີ້ວ່າຊັ້ນຊະເນາະ ດີໃຈໄດ້ໃນລາຄາ 500,000 ວ່າຊັ້ນຊະ. ຄືມື້ນັ້ນເຮົາບອກເຂົາຈະໄດ້ 2 ລ້ານ. ແມ່ນ ເພາະວ່າມັນຍັງກາງເວັນເດ້ ເພິ່ນຍັງມີທາງເລືອກໄປບ່ອນອື່ນເນາະ. ອັນນີ້ຄືແບບວ່າເວລາຈັ້ນຈໍ້ເພິ່ນຜ່ານມາແລ້ວປຶບ ຊິກັບບ້ານແລ້ວນະ ແບບວ່າເອົາເສຍຫາຊີ້ນະ ກະໜ້ອຍໜຶ່ງ. ອັນທີ່ຈິງມັນກໍບໍ່ໄດ້ຫຼາຍດອກພີ່ນ້ອງເນາະ ແຕ່ວ່າເພິ່ນຕິດງານທາງອື່ນ ມັນໄດ້ລາຄາດີກວ່າ ເພິ່ນກໍໄປພຸ້ນກ່ອນເນາະ. ໂດຍ ແມ່ນແລ້ວ ໂດຍ ເອົາ ກໍມີແຕ່ໃຫ້ອ້າຍຮັກສາບົວລະບັດເອົາເດີບັດນີ້ເດີ. ໂດຍ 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 ໂອ້ຍ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງເນາະ ຕົກໃຈຊື່ໆໄດ໋ເມື່ອກີ້ນີ້ເດ້ ຕົກໃຈ ເອົາ ມີຫຍັງນີ້ນະ ມັນກະຕົກໃຈນະ ເຮົາບໍ່ຮູ້ເນາະ. ສົມມຸດວ່າ ຄັນວ່າແບບນີ້ແຫຼະ ແບບວ່າລາຄາມັນແບບ 4 ລ້ານ 5 ລ້ານນະເດ້ເນາະ ສົມມຸດເດີພີ່ນ້ອງເນາະ ຍົກຕົວຢ່າງມາແລ້ວ ເຮົາບໍ່ຮູ້ ເຮົາບໍ່ຮູ້ເລີຍນະ ມັນກະຊິເປັນອີກຄວາມຮູ້ສຶກໜຶ່ງ. ມັນກະ ອ້າຍກໍບໍ່ກ້າກັນ. ອໍ ໂດຍ ໂດຍ ແມ່ນແນ່ອ້າຍເນາະ ເຮົາບໍ່ກ້າ ສ່ຳລ້ານໜຶ່ງ 2 ລ້ານນີ້ກະແມ່ນ ອ້າຍເພິ່ນກໍຄິດຖືກພີ່ນ້ອງເນາະ ເຮົາກໍດີໃຈໄດ້ລາຄາ 500,000 ແຕ່ວ່າບໍ່ມີໃຜຮູ້ເລີຍນີ້ເດ້ເນາະ ເຊີໄພແຮງອີ່ຫຼີ ແມ່ນບໍ່? ເຮົາກໍໄລ່ເຂົາຈະເມືອກັນແລ້ວ ຈົນ ເຈົ້າລົດແລ້ວກໍໃຈຮ້ອນ ເລີຍ ຈົນຕື່ນນະ ແບບວ່າ ເອົ້າ ໃຜປະດຸດນີ້ ໃຜປະຖ້ວຍແລ່ນເລີຍເນາະ ປະຖ້ວຍປະຕະກຽບແລ່ນເລີຍ ມາຕີເອົາມັນຫຍັງເດ້ນີ້ວ່ານະ ໂດຍເນາະ. ໃສນ້ອງໃຈດີເພິ່ນແລ້ວຫຼືບໍ່ຊັ້ນ? ຍັງ ຍັງບໍ່? ເຮົາກໍກິນກໍຍັງບໍ່ໝົດນະ ຊ່ວຍເຫັນລົດຂອກ ໆ. ເອົາໄປຊັ້ນເນາະ ເວົ້າກັນສ່ຳນີ້ພໍ ເອົາອ້າຍໂຄມເຈົ້າໄປນັ່ງເຈັດສະກີ ດຽວທາງນ້ອງຊິໄປຖາມເພິ່ນຕື່ມອີກເນາະ. ເອົາ ກໍຂອບໃຈທາງ ເອົ້າ ກໍດຽວບ່າວຕູນບໍ່ ບໍ່ແມ່ນເນາະ ໂອ້ຍ ນ້ອງລ້ຽງພີ່ນ້ອງເນາະ ຂອບໃຈຫຼາຍໆ ໄປລະເອີຍເນາະ ໄປໆ ໄດ້ແລ້ວ ໄປຍ່າງໄປກິນໂລດ ດຽວນ້ອງໆຊິຈັບເອງກ້ອງ ໄປຫາເບິ່ງນ້ອງ ອັນ ນ້ອງໃຈດີກ່ອນເນາະ ນ້ອງໃຈດີຢູ່ໃສເດ້ພີ່ນ້ອງເນາະ. ຮະ ອະໄລລະ? ອ້າວ ຄືບໍ່ໄປກິນຫັ້ນນະ ຫັ້ນນະ ຍັງບໍ່ເບິດຢູ່ເດ້ຫັ້ນນະ. ອໍ ໂຕຄ່ຳມືດພີ່ນ້ອງເນາະ ບາດນີ້ ໃສລະ ເຊັດ ເຊັດ ໂຕ ອູ້ດູເນາະ ໃສລະ ແຊບບໍ່? ກິນຜູ້ດຽວບໍ່ປາກບໍ່ຕີງເລີຍນີ້ເນາະ. ເອົາ ສະບາຍດີ ສະບາຍດີລະ ເອີຍເນາະ. ໂອ້ ຕົກໃຈ ອ້າຍກໍໄດ້ຢູ່ນີ້ເນາະ. ໃສ່ເບິ່ງກ່ອນເນາະ. ຫຶ ໂອ້ ສອງຖ້ວຍຜູ້ໃດເນາະ. ເອົາ ຮະ ໄດ້ສາມບໍ່? ເອົາມາກິນແລ້ວເດ້ ເບິດແລ້ວບໍ່ຈັກ ເບິ່ງກ່ອນເດີ. ຕົ້ນຍັງເຕັມໝໍ້ຢູ່ພີ່ນ້ອງເນາະ. ເອີຍ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ລາຄາມັນກະມັນດີຢູ່. ໃຫ້ນ້ອງ ອັນນັ້ນເປັນຕູ້ມາແມ່ ມາແມ່ນ້ອງສຸກີ້ ມາ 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 ເອົາ ເອົາ. ເອົາ ຄ່ຳມືດ ພີ້ລະພີ້ ຢູ່ພຸ້ນເລີຍພຸ້ນ. ໃນໝໍ້ນະກໍມີຢູ່ເດ້ນີ້ ໃນໝໍ້ນີ້ກໍຍັງມີຢູ່ເດ້ນີ້. ກໍເບິດແລ້ວພີ່ນ້ອງເນາະ ຄາຕັ້ງກ້ອງບໍ່ໄດ້ນີ້. ເອົາ ລືມກັນກະທຶກບາດນີ້ເນາະ. ເອົາເນາະ ກະພໍດີພີ່ນ້ອງເນາະ ແລ້ວລຽບຮ້ອຍເນາະ ປັບທີ່ດິນດອນຕອນຫຍ້າຂອງນ້ອງໃຈດີເພິ່ນເນາະ. ຖ້າວ່າບ່າວເຜິ້ງເວົ້າຜິດພາດປະການໃດ ເວົ້າແຮງເກີນໄປ ກໍກາບຂໍໂທດຂໍອະໄພພີ່ນ້ອງເນາະ. ມັນກະຕົກໃຈຫັ້ນນະພີ່ນ້ອງ ໃນຄວາມຕົກໃຈຂອງບ່າວເຜິ້ງເນາະ. ເອົາ ເວົ້າວາຈາໃດບໍ່ສຸພາບ ກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍເນາະ. ເອົາ ພໍ່ຕູ້ແມ່ຕູ້ເພິ່ນມາລວມໂຕກັນກິນເຂົ້າບາດນີ້ເນາະ. ເອົາ ຈ້າ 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 ຈະໂດຍ ຈະໂດຍ ກິນໂລດລະ ກິນໂລດ. ເອົາເນາະ ໃຫ້ນ້ອງໃຈດີເພິ່ນກິນເຂົ້າຊິກ່ອນ ຈັກໜ້ອຍຈັ່ງຊິໃຫ້ນ້ອງເພິ່ນຍ່າງໄປເບິ່ງປັບດິນບາດນີ້ເດີເນາະ. ເອົາ ພີ່ນ້ອງເນາະ ມາເບິ່ງທີ່ດິນທີ່ປັບແບບກະທັນຫັນວ່າຊັ້ນຊະ ຕົກໃຈ ຕົກໃຈແຮງພີ່ນ້ອງເນາະ. ເອົາ ຖ້າວ່າວາຈາໃດບໍ່ສຸພາບກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ດຽວມື້ອື່ນໃຫ້ທາງອ້າຍ ຊື່ຫຍັງກໍອ້າຍເຈົ້າ? ອ້າຍຄຳຫຼ້າເນາະ ພໍ່ນ້ອງໃຈດີນັ້ນເອງພີ່ນ້ອງເນາະ. ມື້ອື່ນໃຫ້ອ້າຍເພິ່ນປັບດິນຕື່ມອີກ. ລະຕິດໄມກ່ອນນ້ອງໃຈດີເນາະ. ໂທ້ ໃນຄວາມແບບວ່າຕື່ນເຕັ້ນກໍຍັງມີຄວາມໂຊກດີຄືເກີດຂຶ້ນຢູ່ພີ່ນ້ອງເນາະ ໃນຄວາມແບບວ່າຕົກໃຈເນາະ. ມີແຕ່ມື້ອື່ນນີ້ໃຫ້ທາງອ້າຍເພິ່ນນີ້ແຫຼະ ອ້າຍຄຳຫຼ້ານີ້ແຫຼະ ຂຸດສະຫຼົບລົງໄດ້ເດີ. ໂດຍ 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 ຂຸດສະຫຼົບລົງ ອັນນີ້ແລ້ວແຕ່ເຈົ້າຊິປັບເອົາເດີອ້າຍເດີ. ໂດຍເນາະ ວ່າເປັນໃດນ້ອງໃຈດີ ເບິ່ງຢູ່ ຜູ້ທາງໜ້າ ຢ່າຍ່າງໄປເບິ່ງຢູ່. ຍ່າງໄປອີກຫັ້ນລະ. ເນາະ ໂທລະສັບກໍມືດແດ່ເດີພີ່ນ້ອງເດີເນາະ ແບບກະທັນຫັນ. ອັນນີ້ໃຫ້ອ້າຍຄຳຫຼ້າເພິ່ນຂຸດເອົາ ຂຸດເອົາໄວ້ນີ້. ແມ່ນ ຂຸດເອົາໄປຫາໃສ່ບ່ອນທີ່ວ່າມັນບໍ່ຈົບບໍ່ງາມຫັ້ນແຫຼະ. ຍ່າງໄປເບິ່ງເນາະ. ໃນແບບຕົ້ນ ແບບວ່າແບບສະບັບແບບທີ່ວ່າຈວດຈາດພີ່ນ້ອງເນາະ ສາຍຈວດອີ່ຫຼີນີ້ເນາະ. ໂທ້ ເປັນໃດນ້ອງ? ງາມ ງາມເນາະ. ໂດຍ ໃຫ້ມັນພຽງຕະໝ່ອມພຸ້ນແຫຼະ ຂຸດໄປໃສ່ບ່ອນຫັ້ນເດີ. ໂດຍ ບ່ອນໄຟທີ່ອ້າຍສ່ອງໃສ່ນະເນາະ ມັນຍັງຢາກສະຫຼົບລົງ ສະໆ ຫັ້ນລົງມາໜ້ອຍໜຶ່ງພີ່ນ້ອງເນາະ. ໂອ້ຍ ເອົາ ໃນຄວາມແຕກຕື່ນພີ່ນ້ອງເນາະ ກໍຍັງມີຄວາມໂຊກດີຫຼົງເຫຼືອຢູ່ເນາະລະ. ໂດຍ ເປັນໃດອັນສຸກີ້ມື້ນີ້ ອີ່ມບໍ່? ບໍ່ຮູ້ ບໍ່ແລ້ວສຸກີ້ນະ. ກິນສຸກີ້ແຊບບໍ່? ໄດ້ຍິນແຕ່ບອກວ່າອ້າຍສຸກີ້ ອ້າຍສຸກີ້. ໂດຍ ສຸກີ້ເປັນໃດມື້ນີ້? ອີ່ມ ອີ່ມເນາະ ແຊບເນາະ. ໂດຍ ແຊບບໍ່? ແຊບ. ໂອ້ ລາວໃສ່ສິ້ນງາມເດ້ພີ່ນ້ອງເນາະ ມື້ນີ້ໃນຄວາມມືດວ່າຊັ້ນຊະ. ເອົາເນາະ ນ້ອງເພິ່ນຮັກສວຍຮັກງາມພີ່ນ້ອງເນາະ ອາບນ້ຳກໍປະມານ 40 ນາທີເນາະ ແຊວນ້ອງເພິ່ນພີ່ນ້ອງເນາະ. ໂດຍ ໃສມີແຕ່ປະ ເຮົາມາເບິ່ງເຮືອນເຈົ້າບາດນີ້ເນາະ. ດຽວຊິໃຫ້ທາງພໍ່ແມ່ລູກເພິ່ນມາຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເດີເນາະ. ເນາະ ນີ້ແຫຼະບາດນີ້ເນາະ ເນາະ ກະໄດ້ເວລົມເວລາເນາະ ໃຫ້ທາງຄອບຄົວເພິ່ນເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກຕ່າງປະເທດ. ເບະເອີຍ ແພງແມ່ບໍ່ຫຼ້ານະ ລູບຫົວປານອັນລູກສາວລາວກໍໄດ້ ເບະເອີຍ ເບະເອີຍຢູ່. ເບະນີ້ຄືແມ່ເນາະ ແມ່ນບໍ່? ພໍ່ເດ້ຊະ? ບະ ພໍ່ບະແມ່ເບະ. ພີ່ນ້ອງເນາະ ເອົາເນາະ ກະໃນຄວາມທີ່ແບບວ່າຕົກໃຈວ່າຊັ້ນຊະພີ່ນ້ອງເນາະ ທາງທີມງານກະຕື່ນກັນໄດ້ວ່າ ເອົ້າ ໃຜອັນໃຫ້ມາພອດຈັ່ງຊີ້ນະ ໃຜໃຫ້ລົດພອດມາພອດ ຜູ້ໃດເດ້ບາດນີ້ເນາະ ກະຕື່ນເນາະ ຄິດວ່າລາຄາມັນແບບວ່າ 2 ລ້ານບໍ່ຫັ້ນນະ ກະຢ້ານງົບບໍ່ພໍເຮັດຢ່າງອື່ນເດີອ້າຍເດີເນາະ. ທາງນ້ອງເວົ້າຜິດພາດໃດໆ ກໍກາບຂໍໂທດຂໍອະໄພອ້າຍນຳເດີ ອ້າຍຄຳຫຼ້າວ່າຊັ້ນຊະ. ມື້ອື່ນມີແຕ່ວ່າໄວ້ວານອ້າຍຄຳຫຼ້າໃຫ້ແຫຼະ ປັບແຕ່ງໃຫ້ສວຍງາມໄດ້ເດີເນາະ. ທີມງານກໍເປັນກຳລັງໃຈໃຫ້ເບິດທຸກຄອບຄົວຫັ້ນລະເນາະ. ເຫັນຊຸເຈົ້າຖືກຕ້ອງປອງດອງ ເຮັດວຽກເຮັດງານໃນຄອບຄົວໃຫ້ມັນດີຂຶ້ນກວ່າເກົ່າ ກໍທີມງານກໍດີໃຈເນາະ ທີມງານກໍມີກຳລັງໃຈສູ້ເຮັດວຽກຕໍ່ໄປເນາະ. ຖ້າວ່າທີມງານເຫັນແລ້ວກໍຊອດງອດເຊັດແງດຢູ່ ຈັກແນວໃດກໍ ທີມງານກໍຢາກເມື່ອຍຢາກທໍ້ຄືກັນເດ້ພີ່ນ້ອງເນາະ. ບັດນີ້ເອົາໃໝ່ນະຄຳຫຼ້າເນາະ ເນາະ ໃຫ້ອ້າຍເຮັດປັບແຕ່ງເອົາເດີ ເດີເນາະ. ເອົາ ຖ້າວ່ານ້ອງເວົ້າຜິດແນວໃດກໍຂໍໂທດນຳເດີເນາະ. ຜິດຄືກັນນະ ໂອ້ ໂດຍ ໂດຍເນາະ. ລາວວ່າເຮັດມື້ ບໍ່ເຮັດໄດ້ມື້ນະ. ແມ່ນແລ້ວ ຖ້າວ່າເຮົາເຮັດຕອນນີ້ເລີຍນັ້ນ ລາຄາມັນຊິຖືກ ເພາະວ່າເພິ່ນກໍຊິເມືອເຮືອນພໍດີເນາະ. ໂດຍ ບໍ່ຕິອ້າຍເພິ່ນແລ້ວພີ່ນ້ອງເນາະ ເພາະວ່າເຮົາໄດ້ລາຄາດີ. ໃຫ້ລາວເບິ່ງຊື່ມື້ເຊົ້າລະໃຫ້ເຮັດ ລາວວ່າ ບໍ່ເຮັດໄດ້ມື້. ອໍ ມັນມີງານອື່ນອີກເນາະ. ໂດຍ ຊ່ອຍໃສ່ມື້ນີ້ກໍເຮົາ ໂດຍ ໂດຍ ອ້າຍ ໂດຍເນາະ. ດີແລ້ວພີ່ນ້ອງເນາະ ເຮັດແລ້ວແລ້ວທົ່ວໆໄປ ແລ້ວກໍຖ້າລຸ້ນເບິ່ງນຳບ່າວຕູນເພິ່ນເນາະວ່າ ເລື່ອງອັນນີ້ແຫຼະ ເລື່ອງບ່າເສົາເນາະ ຍັງສັ່ງຢູ່ເນາະ ເກົ້າຕົ້ນເດີພີ່ນ້ອງເດີເນາະ ເສົາໜ້າ 15 ເອົາຂຶ້ນມາໃສ່ນີ້ແຫຼະ ຕາມນີ້ແຫຼະພີ່ນ້ອງເນາະ. ເອົາລຸ້ນເບິ່ງນຳກັນເນາະ. ເປັນໄງ ມື້ນີ້ກິນສຸກີ້ແຊບຢູ່ບໍ່? ແຊບຢູ່ເນາະ ອີ່ມຢູ່ບໍ່? ເນາະ ໄດ້ຈັກຖ້ວຍມື້ນີ້ນ້ອງໃຈດີ? ເອົາກໍສອງຖ້ວຍແຫຼະ. ອ້າຍເຈົ້າສອງຖ້ວຍ ນ້ອງໃຈດີເດ້ຊະ? ສີ່ ຖ້ວຍດຽວ. ຈັກຖ້ວຍເຈົ້າ? ສາມ. ຮະ? ສາມບໍ່? ທາງນ້າບ່າວໄດ້ສອງ ໄດ້ຖ້ວຍເຄິ່ງເນາະ. ໂອ້ຍ ໂຕໃຫຍ່ນີ້ກິນບໍ່ແພ້ນ້ອງເພິ່ນພີ່ນ້ອງເນາະ. ດີໆເນາະ ເດັກນ້ອຍກຳລັງກິນກຳລັງໃຫຍ່ວ່າຊັ້ນຊະເນາະ. ອ້າຍກໍຢາກໃຫ້ຊື້ໃຫ້ຫຼາຍກວ່ານີ້ຢູ່ເນາະ ແຕ່ວ່າກໍແບ່ງງົບໄວ້. ພໍດີອີ່ມ. ຮະ? ພໍດີອີ່ມ. ພໍດີອີ່ມເນາະ. ນ້ອງເພິ່ນຈັກໄປໃສພີ່ນ້ອງເນາະ ໄປອາບນ້ຳເນາະ. ລາວຮັກສວຍຮັກງາມເດ້ ກໍບໍ່ຕິເພິ່ນແຫຼະ ນ້ອງເພິ່ນເປັນຜູ້ຍິງວ່າຊັ້ນຊະເນາະ ເນາະ. ເອົ້າ ທາງອ້າຍເພິ່ນກະນີ້ແຫຼະເນາະ ຄືເກົ່າເນາະ ເອີຍເນາະ ຜູ້ທີ່ສົມທົບຍອດມາຫັ້ນແຫຼະເດີເນາະ. ທາງອັນທາງແມ່ໄດ້ຊື່ແນວໃດຊະ? ແມ່ລີ. ແມ່ລີ. ແມ່ນແຫຼະ. ຄຳຫຼ້າກັບອັນແມ່ລີເນາະ. ເຈົ້າ. ໂດຍ ເອົ້າ ເອື້ອຍລີເນາະ. ເຈົ້າ. ອັນກະມີແຕ່ຝາກໃຫ້ທາງຄອບຄົວເຈົ້າເນາະ ນັ່ງພະນົມມືຂຶ້ນ ແລ້ວກະອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈດີທາງຝັ່ງຕ່າງປະເທດ ແລ້ວກະພໍ່ໃຈດີທາງຝັ່ງໄທເດີເນາະ ທີ່ໄດ້ສົມທົບເງິນຊ່ອຍຄອບຄົວເຈົ້າເນາະ. ເອົາ ຕັ້ງມົກຕັ້ງໃຈ ໂດຍ. ຊື່ຫຍັງນະ ວ່ານະ? ຄອບຄົວອັນນະ ອັນທາງນ້າບ່າວກໍລືມແລ້ວກີ້ນີ້ ແປັບໜຶ່ງເດີພີ່ນ້ອງເດີ. ພໍ່ມົນແຊວງບໍ່? ຮະ? ພໍ່ມົນແຊວງ. ແມ່ນ ໂດຍ ແມ່ນແລ້ວເຈົ້າເນາະ. ຄອບຄົວ ນາມສະກຸນເພິ່ນເນາະ ຄອບຄົວມົນສະແຫວງເພິ່ນວ່າເນາະ. ອ້າຍໃຈດີ ຄອບຄົວມົນສະແຫວງຢູ່ທາງຝັ່ງຕ່າງປະເທດ ແລະກໍພໍ່ໃຈດີທາງຝັ່ງໄທ. ເອົາເສື້ອລົງກ່ອນບັກຫຼ້າ ເອົາເສື້ອລົງກ່ອນ ບໍ່ເພີ່ມຖອດ ບໍ່ເພີ່ມຖອດ ໃສ່ເສື້ອກ່ອນ ຢ່າເພີ່ມເດີ ຢ່າເພີ່ມຖອດບັກຫຼ້າ. ເອົາ ຕັ້ງໃຈພະນົມມືຂຶ້ນບາດນີ້ເນາະ. ເອົາແບບເຈົ້າໂລດເນາະ ເຈົ້າຢາກຂອບບຸນຂອບຄຸນເພິ່ນແນວໃດກະສຸດແລ້ວແຕ່ເຈົ້າເດີເນາະ. ເອົາ ຕັ້ງມົກຕັ້ງໃຈພະນົມມືຂຶ້ນບາດນີ້ເດີ. ຂອບບຸນຂອບຄຸນພໍ່ມົນສະແຫວງ ທີ່ຊ່ວຍເຫຼືອລູກຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄອບຄົວມົນສະແຫວງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສາທຸ ຂໍໃຫ້ລ່ຳລວຍໆ. ສາທຸເນາະ ແລ້ວກະທາງພໍ່ໃຈດີທາງຝັ່ງໄທນຳເດີເນາະ ຜູ້ທີ່ຊ່ອຍເຈົ້າມາໃນຮອບກ່ອນກັບນ້ອງກອງມີເນາະ ຄົນລະ 1 ລ້ານ. ທາງເງິນນຳອ້າຍຕອນນີ້ກໍເຫຼືອຢູ່ 2 ລ້ານ 5 ແສນເດີເນາະ. ຍອດສົມທົບບ້ານເຈົ້າເຫຼືອຢູ່ 2 ລ້ານ 5 ແສນນຳທາງບ່າວເຜິ້ງເດີພີ່ນ້ອງເດີເນາະ. ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນເນາະ ທາງຜູ້ໃຫຍ່ໃຈດີເພິ່ນທີ່ມີນ້ຳຈິດນ້ຳໃຈ ມີແບ່ງເນາະ ມາຊ່ວຍເຫຼືອນ້ອງໆເພິ່ນເນາະ ທີ່ວ່າຂາດເຂີນເນາະ ກໍຢາກໃຫ້ນ້ອງໆເພິ່ນມີຊີວິດທີ່ດີຂຶ້ນກວ່າເກົ່າ ກໍ ໂອ້ ດີອົກດີໃຈນຳຫຼາຍໆ ພີ່ນ້ອງເນາະ. ກໍມີແຕ່ຄຳອວຍພອນອວຍໄຊໃຫ້ຄອບຄົວທາງຜູ້ໃຫຍ່ເພິ່ນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຄ້າຂາຍງ່າຍມື ກໍໃຫ້ຈະເລີນກ້າວໜ້າເນາະ ໂດຍຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດໄປນານໆ ນານໆເນາະ. ສາທຸ ສາທຸ ພີ່ນ້ອງເນາະ. ໂດຍເນາະ ເອົາ ບາດນີ້ທາງບ່າວເຜິ້ງກໍຊິຂໍໂຕໄປພັກໄປເຊົາກ່ອນເດີເນາະ. ເອົາ ເວົ້າແຕ່ອັນນັ້ນອັນນີ້ ເອົາ ໄປແລ້ວ ສະບາຍດີຄືເກົ່າພີ່ນ້ອງເນາະ. ໂດຍ ໂດຍ ໄປເນາະ. ໂຕ ເອົາ ພີ່ນ້ອງເນາະ ມື້ອື່ນລຸ້ນກັນເບິ່ງວ່າ ທາງອ້າຍຄຳຫຼ້າເພິ່ນຊິຈັດສັນ ຫຼືວ່າລັງສັນເຮັດອອກມາແນວໃດ ກະລຸ້ນເບິ່ງນຳກັນພີ່ນ້ອງເນາະ. ແນວໃດຜິດພາດແນວໃດກະຂໍໂທດຂໍອະໄພເນາະ. ໂດຍ ອ້າຍເພິ່ນກໍອາດຊິຍັງເກັງໆຢູ່ເນາະ ທາງບ່າວເຜິ້ງບາງທີກໍອາດຊິເວົ້າແຮງ ເວົ້າແບບຕົງເກີນໄປຫັ້ນນະ ກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ວ່າຈາໃດບໍ່ສຸພາບກໍຄອມເມັນກັນເຂົ້າມາ ທາງບ່າວເຜິ້ງຍິນດີປັບປຸງເດີພີ່ນ້ອງເດີເນາະ. ສຳລັບຄລິບນີ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໄປແລ້ວ ສະບາຍດີເຈົ້າ.